ການເປີດ folder option ເນາະ ເພື່ອໃຫ້ມັນໂຊໄຟລ໌ທີ່ຖືກເຊື່ອມໄວ້ໃນຄອມພິວເຕີ ຫຼືວ່າໃນ USB ເຮົາຈະຕ້ອງໄປເປີດໝ່ອງນີ້ເນາະ. ເຂົ້າ My Computer ແລ້ວກະເຂົ້າໄປທີ່ຄອມພິວເຕີ ແລ້ວກະເຂົ້າໄປທີ່ Open Control Panel ແລ້ວກະເລືອກທີ່ Folder Option. ແລ້ວເລື່ອນມາແທັບ View ນີ້ ນີ້ມັນຈະໂຊອັນນີ້ເນາະ ມັນຈະໂຊອັນລະ ຕົວຢ່າງເຮົາຈະປິດເນາະ ປິດແລ້ວກົດ Apply ເບິ່ງ ລອງກັບມາທີ່ My Computer ອີກເທື່ອໜຶ່ງ ລອງເຂົ້າໄປໄດຣຟ໌ D ເນາະ. ນີ້ມັນຈະບໍ່ເຫັນໄຟລ໌ທີ່ຖືກເຊື່ອມໄວ້ເນາະ. ຕົວຢ່າງເຮົາຈະເຊື່ອມໄຟລ໌ໄດ້ໄຟລ໌ໜຶ່ງເນາະ ເຊື່ອມເປັນໂຟລເດີເນາະ ເປັນໂຟລເດີນີ້ເນາະ ຄລິກຂວາເລື່ອນລົງລຸ່ມສຸດເນາະ Hidden ໂອເຄ. ໂຟລເດີທີ່ຊື່ແດງມັນຈະຫາຍໄປແລ້ວເນາະ. ແລ້ວບາດນີ້ເຮົາຢາກຈະເຫັນໂຟລເດີນັ້ນນະ ເຮົາຢາກໃຫ້ມັນເຫັນໂຟລເດີນັ້ນ ເຮົາຈະຕ້ອງກັບໄປທີ່ Folder Option ເນາະ ເຂົ້າແທັບ View ເນາະ ກົດ Show ແລ້ວຕິກ ໝາຍຕິກສອງຕົວນີ້ອອກ ແລ້ວກະ Apply ເບິ່ງ ແລ້ວມັນຈະເຫັນເປັນໂຟລເດີທີ່ມັນຖືກເຊື່ອມໄວ້ຢູ່ໃນໄດຣຟ໌ຂອງເຮົາເນາະ. ເຊັ່ນເຮົາຄອມຕິດໄວຣັສບໍ່ ຫຼືວ່າ USB ຕິດໄວຣັສມາແລ້ວເນາະ ມັນຈະເຊື່ອມທັງໄຟລ໌ ແລະ ໂຟລເດີ. ສິ່ງທີ່ມັນຈະໂຊຂຶ້ນມາທາງໜ້າ ມັນຈະເປັນພຽງຊັອດຄັດຊື່ໆ. ເຮົາຢາກໃຫ້ມັນກັບຄືນກະມີແຕ່ຄລິກຂວາເລື່ອນລົງລຸ່ມສຸດເນາະ ລົບຕິດເນາະ ແລ້ວກະຕິກເອົາ Hidden File ນີ້ອອກ. ໂອເຄ ໂອເຄ ແລ້ວມັນກະຈະເຫັນເປັນໄຟລ໌ພວກນີ້ເລີຍນະ ມັນຈະເປັນໄຟລ໌ທີ່ຖືກເຊື່ອມໄວ້ເນາະ. ແຕ່ໄຟລ໌ພວກນີ້ຈະບໍ່ມີບັນຫາຫຍັງ ຕອນມາກັບວິນໂດມັນເນາະ.